ອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ຈັດຂະບວນແຫ່ສູດສາທະຍາຍພະໄຕປິດົກ ພ້ອມທັງເປີດງານສະເຫຼີມສະຫຼອງອາຄານປະທານສົງ ສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ແລະ ພິທີຫົດສົງມະຫາເຖລາພິເສກຂຶ້ນ ວັນທີ 26 ມັງກອນ 2025 ຢູ່ເດີ່ນພະທາດຫຼວງວຽງຈັນ, ໂດຍມີພະເຖລານຸເຖລະ, ການນຳພັກລັດ, ຜູ້ຊົງຄຸນວຸດທິ ແລະ ພຸດທະສານິກະຊົນຊາວນະຄອນຫຼວງວຽງຈັນ. ພະໄຕປິດົກແມ່ນຄັງພະທຳຄຳສອນອັນສູງສຸດແຫ່ງພະພຸດທະສາສະໜາ, ເປັນຫຼັກທາງວິໄນ, ເປັນຮາກຖານທາງຫຼັກຄຳສອນ ແລະ ເປັນຄັງປັນຍາທາງອະພິທຳ, ຊຶ່ງໄດ້ຮວບຮວມພະພຸດທະພາສິດ ແລະ ຄຳສອນອັນບໍລິສຸດຂອງສົມເດັດພະສຳມາສຳພຸດທະເຈົ້າໄວ້ຢ່າງຄົບຖ້ວນ. ສຳລັບຊາດລາວ, ພະໄຕປິດົກເປັນທັງຫຼັກໃນການທຳນຸບຳລຸງພະພຸດທະສາສະໜາ, ເປັນຮາກຖານຂອງຈະລິຍະທຳ ແລະ ຄຸນຄ່າທາງວັດທະນະທຳ ທີ່ໄດ້ຫຼໍ່ຫຼອມຈິດໃຈຂອງປະຊາຊົນລາວ ໃຫ້ດຳລົງຊີວິດຢູ່ໃນຫຼັກຄວາມດີງາມ, ຄວາມສຸພາບ, ຄວາມເມດຕາ, ກະລຸນາ ແລະ ຄວາມສາມັກຄີ. ການປະກອບພິທີແຫ່ພະໄຕປິດົກລາວຄັ້ງນີ້ ເປັນການສະແດງອອກເຖິງການນ້ອມຮັບ, ການທຳນຸຖະໜອມ ແລະ ການສືບສານພະທຳຄຳສອນ ໃຫ້ດຳລົງຢູ່ຄູ່ກັບຊາດ ແລະ ສັງຄົມລາວຢ່າງໝັ້ນຄົງ ແລະ ຍືນຍົງ. ໃນພິທີແຫ່ພະໄຕປິດົກຄັ້ງນີ້ ໄດ້ຈັດໃຫ້ມີຂະບວນແຫ່ຢ່າງສະຫງ່າງາມ ແລະ ຖືກຕ້ອງຕາມພິທີກຳ, ໂດຍເລີ່ມຂະບວນແຫ່ຈາກສວນເຈົ້າຟ້າງຸ່ມໄປສູ່ປະຕູໄຊ ໃນຮູບແບບຂະບວນລົດພິທີ, ຊຶ່ງປະກອບມີຂະບວນທີ 1 ລາຊະລົດໃສ່ພະພຸດທະຮູບ, ຂະບວນທີ 2 ລາຊະລົດໃສ່ພະໄຕປິດົກຈຳນວນ 90 ຫົວ, ຂະບວນທີ 3 ລາຊະລົດໃສ່ປະທານສູນກາງ ອພສ ຂຶ້ນນັ່ງ, ຂະບວນທີ 4 ໃສ່ໂຄງປຶ້ມໃຫຍ່ພະໄຕປິດົກພະວິໄນ, ຂະບວນທີ 5 ໃສ່ໂຄງປຶ້ມໃຫຍ່ພະໄຕປິດົກພະສູດ, ຂະບວນທີ 6 ໃສ່ໂຄງປຶ້ມໃຫຍ່ພະໄຕປິດົກພະອະພິທຳ, ຂະບວນທີ 7 ໃສ່ປຶ້ມພະໄຕປິດົກສະບັບພາສາລາວ, ຂະບວນທີ 8 ໃສ່ປຶ້ມພະໄຕປິດົກສະບັບພາສາປາລີ, ຂະບວນທີ 9 ໃສ່ຕົ້ນສີມະຫາໂພ, ຕົ້ນໂພ. ເມື່ອຂະບວນຮອດບໍລິເວນປະຕູໄຊແລ້ວ, ຈະໄດ້ປ່ຽນຮູບແບບຂະບວນແຫ່ເປັນການຍ່າງໄປຕາມເສັ້ນທາງແຕ່ປະຕູໄຊຫາເດີ່ນພະທາດຫຼວງວຽງຈັນ, ໂດຍມີຂະບວນມວນຊົນນ້ອງໆນັກຮຽນຊາວນະຄອນຫຼວງວຽງຈັນ ແລະ ພີ່ນ້ອງຊົນເຜົ່າລາວຈາກທົ່ວສາລະທິດ ນຸ່ງເຄື່ອງແຕ່ງກາຍປະຈຳຊົນເຜົ່າເຂົ້າຮ່ວມເດີນຂະບວນ, ເພື່ອສະທ້ອນໃຫ້ເຫັນເຖິງຄວາມສາມັກຄີ, ຄວາມກົມກຽວ ແລະ ຄວາມຫຼາກຫຼາຍທາງວັດທະນະທຳຂອງບັນດາຊົນເຜົ່າລາວທັງປວງ. ໂດຍປະກອບມີຂະບວນພະເຖລະ ແລະ ພະສົງສາມະເນນ 90 ອົງ ຖືປຶ້ມພະໄຕປິດົກພາສາລາວປາລີ, ຂະບວນສາມະເນນ 90 ອົງ ຖືປຶ້ມພະໄຕປິດົກພາສາລາວປາລີ, ຂະບວນນັກຮຽນ 90 ຄົນ ຖືປຶ້ມພະໄຕປິດົກພາສາລາວປາລີ, ຂະບວນນັກຮຽນ 100 ຄົນ ຖືທຸງສານ້ອຍ, ຂະບວນນັກຮຽນ 100 ຄົນ ຖືດອກບົວ, ຂະບວນຊຸດຊົນເຜົ່າ 50 ຊົນເຜົ່າ ຖືຂັນໝາກເບັງ, ຂະບວນແຂກການນຳພັກລັດ, ການນຳສູນກາງແນວລາວສ້າງຊາດ, ແນວລາວສ້າງຊາດນະຄອນຫຼວງ ພ້ອມດ້ວຍຄອບຄົວການນຳ, ຂະບວນຈໍ LED ສາຍວິດີທັດພະໄຕປິດົກ ແລະ ໄລສົດຜ່ານຈໍ ແລະ ຂະບວນມວນຊົນທົ່ວໄປ. ພາຍຫຼັງຈາກພິທີແຫ່ໃນວັນທີ 26 ມັງກອນ 2026 ແລ້ວ, ງານສະເຫຼີມສະຫຼອງພະໄຕປິດົກຈະດຳເນີນຕໍ່ເນື່ອງຈົນຮອດວັນທີ 31 ມັງກອນ 2026 ຢູ່ບໍລິເວນເດີ່ນພະທາດຫຼວງວຽງຈັນ, ໂດຍວັນທີ 27 ຫາວັນທີ 29 ມັງກອນ 2026 ຈະເປັນການປະກອບພິທີສູດສາທະຍາຍພະໄຕປິດົກລາວ ເພື່ອສືບສານພະທຳຄຳສອນໃຫ້ແຜ່ກະຈາຍໄປສູ່ພຸດທະສານິກະຊົນທົ່ວໄປ. ໃນວັນທີ 30 ມັງກອນ 2026 ຈະເປັນພິທີສຳຄັນທາງພະສາສະໜາ ເຊັ່ນ ພິທີຫົດສົງມະຫາເຖລາພິເສກ, ພິທີຍົກຍອດຊ່ອຟ້າ ແລະ ການສູດປະລິດມຸງຄຸນ, ພ້ອມທັງການຟັງປາຖະກະຖາທຳວ່າດ້ວຍຄຸນຄ່າ ແລະ ຄວາມສຳຄັນຂອງພະໄຕປິດົກລາວ ແລະ ວັນທີ 31 ມັງກອນ 2026 ຈະເປັນການປະກອບພິທີຊິງທ້າຍງານ ດ້ວຍພິທີຕັກບາດຖວາຍສັງຄະທານ ເພື່ອເປັນສິລິມຸງຄຸນ, ຖືເປັນການສິ້ນສຸດງານຢ່າງສົມບູນ. ສາທຸ ຂໍອະນຸໂມທະນາ.